ອນນີ້ເຮົາຢູ່ກັບພໍ່ພູທອນ ໄຊຍະແສງເນາະ ຊິມາຖາມຄວາມຮູ້ສຶກໃນການທີ່ໄດ້ເກີດມາເປັນລູກຊາວດອນ ຢູ່ເມືອງໂຂງ ຮູ້ສຶກໄດ້ແດ່ເນາະ? ໂອ້ ຮູ້ສຶກດີໃຈ ພູມໃຈ ທີ່ວ່າຢູ່ໃນເຂດສີພັນດອນນີ້ມີແມ່ນ້ຳກວ້າງໃຫຍ່ ມີທຳມະຊາດທີ່ມີສີສັນສວຍງາມ ເປັນໄຂ່ມຸກຂອງແມ່ນ້ຳຂອງ ຖືວ່າຄອນພະເພັງນີ້ເປັນແຫຼ່ງທ່ອງທ່ຽວທີ່ໜ້າຕື່ນເຕັ້ນ ແລ້ວກໍໜ້າມາທ່ຽວທີ່ສຸດໃນໂລກເນາະ. ວ້າວ ເພາະວ່າເປັນນ້ຳຕົກຕາດທີ່ກວ້າງທີ່ສຸດໃນໂລກນີ້ເນາະ. ແມ່ນ. ຖືກຕ້ອງບໍ່? ແມ່ນ. ເຮີ້ຍ ແລ້ວກໍຍັງມີຕົ້ນໄມ້ມະນີໂຄດໃຫ້ບູຊາອີກ ມາຈຸດນີ້ແລ້ວກໍຈະເຫັນມີຕົ້ນໄມ້ມະນີໂຄດ ແມ່ນ ໃຫ້ມາກາບໄຫວ້ເນາະ ສຳລັບໃຜທີ່ເຊື່ອຖືໃນຕົ້ນໄມ້ມະນີໂຄດເນາະ. ຕົ້ນໄມ້ມະນີໂຄດຖືວ່າເປັນສິ່ງສັກກາລະບູຊາຂອງປະຊາຊົນຊາວສີພັນດອນເຂດໃຕ້ເນາະ ທັງທົ່ວປະເທດເນາະ ໃຜມາກໍແມ່ນໄດ້ກາບໄຫວ້ສັກກາລະບູຊາເພື່ອເປັນສິລິມົງຄຸນໃນສົງການ ຫຼືວ່າໃນຍາມໃດກໍໄດ້. ແລ້ວອາຫານເດ ສົມມຸດວ່າຖ້າເຂົາມາເມືອງໂຂງ ເຂົາຕ້ອງໄປກິນຫຍັງ ແລະຕ້ອງໄປຊີມອີ່ຫຍັງ ຢູ່ບ່ອນໃດ? ຖ້າໃຜມາເມືອງໂຂງນີ້ຕ້ອງກິນກ້ອຍປາພອນເນາະ ອາຫານເປັນເອກະລັກ ກ້ອຍປາພອນ ກ້ອຍປາເພ້ຍ ປາແຂ້ ປາເຄິງ. ໂອ້ຍ ສະບາຍຫຼາຍແທ້. ແລ້ວກໍມີນ້ຳຕານກ້ອນ ນ້ຳຕານໃສ ຖືວ່າເປັນເອກະລັກຂອງຊາວສີພັນດອນເຂດໃຕ້. ແລ້ວກໍມີນ້ຳຕານກ້ອນ ແລ້ວກໍມີໝາກຕານ ໝາກຕານດິ ກໍແມ່ນບໍ່? ແມ່ນໆ ໝາກຕານກໍໄດ້ຈາກຕົ້ນດຽວກັນ. ໂອ້ ນີ້ສຽງໜາວແຮງຂະໜາດ ແຕ່ວ່າເຮົາໃກ້ຊິຮອດແລ້ວເດ້ນີ້ ສຳລັບສະຕາດແລ້ວ.